ສະບາຍດີໝູ່ເຈົ້າ, ມື້ນີ້ສະວິບສະແວັບມາຢູ່ທີ່ແຂວງຊຽງຂວາງ, ເຊິ່ງຂ້ອຍຈະມາເລົ່າປະຫວັດຂອງທົ່ງໄຫຫີນແຂວງຊຽງຂວາງໃຫ້ຟັງເນາະ. ໂຕນີ້ຈະເປັນຄັ້ງແລກຂອງຂ້ອຍທີ່ຂ້ອຍມາ, ແຕ່ມາແບບນີ້ກະບໍ່ເອົາລະເນາະ, ມີແຕ່ເທື່ອໜ້າຈະຕັ້ງໃຈມາເນາະ. ກ່ອນອື່ນເຮົາກະມາຊື້ປີ້ກ່ອນ, ອັນນີ້ຈະເປັນທາງເຂົ້າເນາະ. ໃຊ້ເວລາຈາກສະໜາມບິນມາທົ່ງໄຫຫີນແມ່ນປະມານ 10 ນາທີ. ເພິ່ນກະເລີຍຖືໂອກາດນີ້ພາເຮົາມາເລີຍ, ເພາະເຮົາກະບອກວ່າບໍ່ເຄີຍມາຈັກເທື່ອເນາະ, ຍັງບໍ່ຮອດໂມງກັບ, ກະເລີຍວ່າ ພາກັນມາບຶດໜຶ່ງ, ເພາະວ່າຂີ່ລົດມາແຕ່ 10 ນາທີເທົ່ານັ້ນທຸກຄົນ. ກ່ອນອື່ນໝົດເຮົາກະຈະໄປທຳການຊື້ ຕົ໋ວ ຫຼືວ່າຊື້ປີ້ເຂົ້າທົ່ງໄຫຫີນກ່ອນເນາະ. ອັນນີ້ຈະເປັນສູນວາງສະແດງສິນຄ້າຂອງທີ່ລະລຶກເນາະ, ແມ່ນໃຜທີ່ຢາກຊື້ອຸດໜູນພູມປັນຍາທ້ອງຖິ່ນຂອງຊາວເມືອງແຂວງຊຽງຂວາງ ລະແມ່ນສາມາດຊື້ໄດ້ເລີຍ. ຊື້ໄປຕິດຖົງບໍ ໄປຕິດບ້ານບໍເນາະ, ຄັ້ງໜຶ່ງເຮົາມາເທື່ອໜຶ່ງຊີ້ນາ. ອ້າຍເພິ່ນພາເຂົ້າມາ ເພິ່ນກະບອກວ່າຊື້ປີ້ດ້ານຂ້າງເດີ. ເຮົາກະຍ່າງໄປຕອກແຕກ ຕອກແຕກ ຕອກແຕກເນາະ. ງາມບໍ່ທຸກຄົນ? ອັນນີ້ເປັນພູມປັນຍາທ້ອງຖິ່ນເນາະ. ເດ້ ມາຊື້ແລ້ວ. ອັນນີ້ຈະເປັນປ້າຍສຳລັບຄົນລາວແມ່ນ 10,000 ກີບ, ຄົນຕ່າງປະເທດແມ່ນ 35,000 ກີບ ແລະ ໂມງເປີດປິດຂອງເພິ່ນຈະແມ່ນ 7 ໂມງເຊົ້າຈົນຮອດ 17 ໂມງ ກະຄື 5 ໂມງແລງນັ້ນເອງທຸກຄົນ. ເອົາ ໝູ່ເຈົ້າ ບັດນີ້ຈັກໜ່ອຍເຮົາຈະພາກັນທຳການຂຶ້ນລົດ ແລ້ວກະເພິ່ນຈະໄປສົ່ງທາງເຂົ້າໄປທົ່ງໄຫຫີນປະມານ 3 ນາທີນີ້ແຫຼະເພິ່ນວ່າ. ໄປກັນເລີຍກັບທີມງານຂອງພວກເຮົານັ້ນເອງທຸກຄົນ. ເຮລໂລ ເພິ່ນວ່າ ເຊເຮລໂລ ເນາະ. ໂອເຄທຸກຄົນ ເຂົ້າເລື່ອງເລີຍ. ທົ່ງໄຫຫີນແມ່ນຕັ້ງຢູ່ແຂວງຊຽງຂວາງຂອງປະເທດລາວ, ເປັນພາກເໜືອເນາະທຸກຄົນ. ທົ່ງໄຫຫີນແຂວງຊຽງຂວາງແມ່ນເປັນພື້ນທີ່ຮາບພຽງ, ມີເນີນພູເລັກນ້ອຍເນາະ, ເຊິ່ງຈະເຫັນມີໄຫເນາະ ເປັນທີ່ແກະສະຫຼັກຈາກຫີນແບບວ່າຂະໜາດໃຫຍ່, ສະທ້ອນໃຫ້ເຫັນເຖິງພູມປັນຍາທ້ອງຖິ່ນ ແລະ ຄວາມແບບສະຫຼາດຫຼັກແຫຼມຂອງຄົນລາວໃນສະໄໝນັ້ນເນາະ, ຄົນລາວໃນສະໄໝເກົ່າແກ່ ທີ່ວ່າສາມາດແກະສະຫຼັກເປັນແຫຼ່ງອາລິຍະທຳ ແລະ ມໍລະດົກອັນລ້ຳຄ່າຂອງປະເທດລາວ ທີ່ສາມາດຈົດທະບຽນຂຶ້ນເປັນມໍລະດົກໂລກໄດ້ເນາະ ໃນປີ 2019 ເນາະ. ຂ້ອຍກະຈື່ບໍ່ດີ ຈື່ບໍ່ຄ່ອຍດີຊີ້ຊະ, ແມ່ນໃຜຮູ້ສາມາດແຊກັນໄດ້ເນາະ. ເຫັນບໍ່ທຸກຄົນ? ຮູບຫີນຈະເປັນລັກສະນະຂອງຝາປິດສົບ ແລ້ວກະເປັນແບບບູຊາເນາະ, ເຊິ່ງເປັນແຫຼ່ງອາລິຍະທຳແບບເກົ່າແກ່. ແລ້ວຫຼຸມໃຫຍ່ໆນີ້ທຸກຄົນຮູ້ບໍ່ແມ່ນຫຼຸມຫຍັງ? ແມ່ນຫຼຸມລະເບີດທີ່ສັດຕູມັນຖິ້ມໃສ່ເຮົາໃນສະໄໝນັ້ນເນາະ. ພວກເຈົ້າຄິດເບິ່ງ ທ່ານຜູ້ນຳຂອງເຮົາເກັ່ງສ່ຳໃດ ເພື່ອຊິປົກປັກຮັກສາປະເທດນີ້. ຄຳວ່າລາວນີ້ຫັ້ນມັນມີຢູ່ ເຖິງມັນຈະເປັນປະເທດນ້ອຍ ແຕ່ເຮົາມີຜູ້ນຳສະໄໝແຕ່ກີ້ທີ່ແບບສະຫຼາດຫຼັກແຫຼມ. ແລະ ເຫັນບໍ່ ຖ້ຳໂຕນີ້ເປັນຖ້ຳທີ່ເພິ່ນສ້າງຂຶ້ນມາເນາະ. ຂ້ອຍກໍບໍ່ໄດ້ອ່ານອັນລາຍລະອຽດປານໃດເນາະ. ອັນນີ້ຈະເປັນປະຫວັດຂອງຖ້ຳເນາະພວກເຈົ້າ. ແຫຼ່ງທ່ອງທ່ຽວໃນປະຫວັດສາດແຫ່ງນີ້ສະທ້ອນໃຫ້ເຫັນເຖິງຄວາມເກັ່ງກ້າສາມາດ, ຄວາມສະຫຼຽວສະຫຼາດ ແລະ ຝີມືອັນປະເສີດເລີດລ້ຳຂອງຄົນລາວເຮົາບູຮານໃນສະໄໝນັ້ນເນາະທຸກຄົນ. ເຮັດໄວ້ໃຫ້ຄົນລາວໄດ້ມາຖ່າຍຮູບ, ໄດ້ມາຊົມຄົນຕ່າງປະເທດ ແລະ ສິ່ງນີ້ສະທ້ອນໃຫ້ເຫັນເຖິງທຳມະຊາດ. ອັນນີ້ເປັນຫຼຸມລະເບີດທຸກຄົນ ທີ່ຝຣັ່ງມັນຖິ້ມໃສ່ເຮົາເນາະ. ພວກເຈົ້າຄິດເບິ່ງ ຄົນລາວຫັ້ນນະ ທ່ານຜູ້ນຳເພື່ອຈະປົກປ້ອງມາໄດ້ສ່ຳນີ້. ແມ່ນໃຜທີ່ຮູ້ປະຫວັດສາດດີເນາະ ເອົາມາແຊໃຫ້ກັນຟັງແດ່. ຂ້ອຍລະແມ່ນຈື່ຄ່າວໆມາແຕ່ສ່ຳນີ້ເນາະ, ອ່ານແລ້ວແບບນ້ຳຕາຕົກຫັ້ນນະພວກເຈົ້າ. ແບບຜູ້ນຳສະໄໝແຕ່ກີ້ແບບເພິ່ນເກັ່ງແຮງຫັ້ນນະ, ແບບສາມາດແບບວ່າ ທັງໆທີ່ປະເທດລາວເຮົາມັນເປັນປະເທດທີ່ນ້ອຍ ແລ້ວອາວຸດກໍບໍ່ມີທັນສະໄໝອີ່ຫຍັງຄືເຂົາ, ເປັນຫຍັງຈຶ່ງສາມາດຍຶດຄຳວ່າລາວໄວ້ໃຫ້ລູກຫຼານຈົນເທົ່າປັດຈຸບັນນີ້? ໄປອ່ານເບິ່ງເດີທຸກຄົນ, ຂ້ອຍເວົ້າຂ້ອຍຍັງຊິໄຫ້. ແລ້ວວັດນີ້ກະເປັນທາງກັບຄືກັນເນາະ, ເປັນວັດຄູ່ບ້ານຄູ່ເມືອງຂອງແຂວງຊຽງຂວາງເນາະ, ເອີ້ນວ່າວັດໄຫຫີນ ເຊິ່ງຢູ່ຕິດກັນກັບທົ່ງໄຫຫີນນີ້ແຫຼະ. 3 ນາທີ 5 ນາທີກໍຮອດເນາະ. ແມ່ນໃຜທີ່ໄດ້ໄປແຂວງຊຽງຂວາງ ແມ່ນສາມາດໄປທ່ຽວຊົມໄດ້ເນາະ, ແລ້ວກໍເອົາມາແຊໃຫ້ກັນຟັງໄດ້. ທຸກຄົນ ໃຜທີ່ຟັງຂ້ອຍເວົ້າມາຮອດປັດຈຸບັນນີ້ ກະຝາກກົດໄລ ກົດແຊ ແລ້ວກະຄອມເມັນໃຫ້ຟັງແດ່ເນາະ, ຄອມເມັນໃຫ້ຮູ້ແດ່ວ່າພວກເຈົ້າໄດ້ຟັງສິ່ງທີ່ຂ້ອຍເວົ້າເບິດບໍ່. ຂ້ອຍອາດຈະຮູ້ປະຫວັດບໍ່ຫຼາຍເນາະ, ແຕ່ກະຄ່າວໆເນາະ. ບາຍບາຍ. ໃຜ ພາກຕໍ່ອີກໜ້ອຍໜຶ່ງ ອັນນີ້ຈະເປັນບັນຍາກາດກາງຄືນຢູ່ແຂວງຊຽງຂວາງເນາະ. ເຮົາພາກັນມາຊົມຢູ່ເທິງຈຸດຊົມວິວສູງ.